ຕາບໍ່ສະບາຍ ຕາບໍ່ສະບາຍ. ຕາເປັນໄຂ້ ຕາເປັນໄຂ້ເນາະ. ນີ້ເອົາຈັບດູລຸງໜວດ ຊິເປີດແບ່ງໃຫ້ເບິ່ງ. ເຮີ້ຍ ໂອ້ ມີບໍ່? ໂອ້ ເອົາ ເອົາ ເບິ່ງ ເບິ່ງ ເອົາ ເຈົ້າບໍ່ເປັນຫຼືໃຜເປັນນີ້ນະ? ເອົາຜູ້ຊາຍສະໂລບເລີຍເນາະ. ອັນນີ້ໄມ້ກ່ອນ. ເລິກລົງເນາະ ບັງລົງ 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 ບັງລົງ. ບໍ່ເປັນຫຍັງ ບໍ່ເປັນຫຍັງບໍ່? ບໍ່. ຖ້າຢູ່ນອກໄອ້ຈັກຢາເມື່ອຢອດຕາລະເຊົາ. ຈັກຢາຢອດຕາລະເຊົາເນາະ. ແມ່ນ ບໍ່ກິນກໍໄດ້ ບໍ່ກິນກໍໄດ້ເນາະ. ອໍ ດຽວເຊົາເພິ່ນ ໄຄຢູ່ແບບນີ້. ໂອ້ຍ ຕາບໍ່ສະບາຍ ຕາບໍ່ສະບາຍ. ເອົາ ພີ່ນ້ອງເອີຍເນາະ ເດີນທາງມາຮອດໂຮງໝໍລາວຫວຽດ ພີ່ນ້ອງເອີຍ ຫຼັງຈາກທີ່ວ່າພາລູກໄປເບິ່ງລິງ ພີ່ນ້ອງເນາະ. ອັນນີ້ວ່າບຸນຊິມາ ອັນນີ້ ພີ່ນ້ອງເອີຍເນາະ ມາຕວດຕາກ່ອນ ພີ່ນ້ອງເອີຍ ເພາະວ່າຕາຕອນນີ້ມັນໜັກຢູ່ ພີ່ນ້ອງເອີຍເນາະ. ມັນເປັນແບບ ຄືຄ້າຍໆນ້ຳ ນີ້ເດ້ ມັນບວມໆເນາະ ໃນໜ່ວຍມັນນະ ແບບວ່າຄັດໆເນາະ ເປັນຄັດໆ ພີ່ນ້ອງເອີຍ. ສະບາຍດີເດີເນາະ ສະບາຍດີເດີ ສະຫວັດດີເພື່ອນພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ແລ້ວກະຊິຖືໂອກາດນີ້ ອັນວ່າຢ້ຽມຢາມທັງນ້ອງພອນ ຫຼື ພະລາພອນບໍ ອີ່ຫຍັງ ບ່າວບຸນກໍບໍ່ໄດ້ອັນວ່າເບິ່ງຄລິບປານໃດເນາະ ເຫັນອັນຄ່າວໆເນາະ ວ່າມາໂຮງໝໍ ຍັງບໍ່ໄດ້ເບິ່ງລາຍລະອຽດຊ້ຳ ພີ່ນ້ອງເອີຍເນາະ ວ່າເພິ່ນເປັນອີ່ຫຍັງອີ່ຫຍັງເນາະ. ບ່າວບຸນນີ້ຕັ້ງໃຈມາອັນນີ້ ພີ່ນ້ອງເອີຍເນາະ ມື້ເຊົ້ານີ້ວ່າຊິມາແວ່ກໍບໍ່ໄດ້ແວ່ເນາະ ມັນປວດແຮງ ພີ່ນ້ອງເອີຍ. ເຜີໆຢ້ານຕາບອດໄດ້ຈັກເນາະ ໜັກຢູ່ເດ້ພີ່ນ້ອງ ບໍ່ເຄີຍເປັນຈັກເທື່ອ ແບບວ່າຕາແບບໜ່ວຍ ໃນໜ່ວຍມັນນີ້ມັນເປັນແບບຄືນ້ຳ ເປັນບວມໆເນາະ. ດຽວຊິໄປຕວດເບິ່ງ ເພິ່ນວາງຢາໃຫ້ກ່ອນ ພີ່ນ້ອງເອີຍເນາະ. ໄປ ຖ້າຈັ່ງໃດກະເຂົ້າໄປຢ້ຽມໄປຢາມທາງນ້ອງພອນ ນ້ອງກຶກ່ອນ ພີ່ນ້ອງເອີຍເນາະ. ໄປ ໂອ້ ເນາະ ໄປ ໃສ ຫ້ອງໃດ? ຫ້ອງນີ້ບໍ່? ໃຜ? ໂອ້ ສະບາຍດີ ສະບາຍດີ. ເນາະ ໂອ້ ນອນຢູ່ຫ້ອງນີ້. ແມ່ນ. ອໍ ໃສ່ນ້ຳ ໃສ່ນ້ຳເກືອບໍ່? ເບິດຈັກຖົງນະ? ເບິດໄປສອງຊຸດເລີຍເດ້. ສອງຊຸດແລ້ວ. ສາມ ສາມຕົວນີ້ເນາະ. ອໍ ສາມຕົວຄາຢູ່ເລີຍວະ. ສາມຕົວນ້ອຍນະ. ສາມຕົວນ້ອຍ ຕົວສີ່ນີ້ຄາຢູ່. ໂດຍ. ແຕ່ນ້ຳຢາ ນອນພີ້ບໍ່ນີ້ນະ? ໂດຍ. ເພິ່ນໃຫ້ນອນແບບໃດນີ້ ຈັກຄືນ? ຮະ? ເພິ່ນໃຫ້ນອນຈັກຄືນ? ເພິ່ນນອນນະ ຕາມທີ່ເພິ່ນບອກນັ້ນ ນອນໃສ່ຢາມື້ນີ້ ແລ້ວກະມື້ອື່ນ ມື້ອື່ນນີ້ກະຊ່ວງບ່າຍໆ ແລ້ວທີນີ້ຖ້າວ່າມື້ອື່ນຊ່ວງບ່າຍແລ້ວເພິ່ນ ອາການທີ່ນ້ອງເພິ່ນເລືອດ ເວົ້າງ່າຍ ຂໍໂທດນຳທາງພີ່ນ້ອງ ທາງບ່າວບຸນປ້ານຳເນາະ ທີ່ວ່າເປັນໂລກກ່ຽວກັບມົດລູກນະ ບ່າວບຸນ ແຕ່ເລືອດມັນໄຫຼບໍ່ຢຸດ ແລ້ວທີນີ້ຖ້າວ່າມື້ອື່ນເລືອດບໍ່ຢຸດ ເພິ່ນກະອາດຊິໃຫ້ນອນຕໍ່ອີກຄືນໜຶ່ງ. ເພາະວ່ານອນໃສ່ຢາຈົນກວ່າເລືອດຊິຢຸດ. ເພາະມັນເປັນມົດລູກອັກເສບ. ມົດລູກອັກເສບ. ແມ່ນ. ມື້ນີ້ກະຈຸກໄປແລ້ວ. ຈັກລ້ານ ເບິດໄປຈັກລ້ານມື້ນີ້? ເກືອບຫ້າ ຫ້າ ເກືອບ ເກືອບ 5 ລ້ານ. ທັນໄດ້ພໍມື້ໄດ້ນີ້ເນາະ. ຍັງເລີຍ ອາດຊິມາ ໂອ້ ຫວ່າງທ່ຽງ ຫວ່າງ 11 ໂມງ. ແນ່ນອນຢູ່ແລ້ວ ອັນນີ້ນະ. ຖ້າວ່າອີກມື້ອື່ນປະມານ 10. ລຸ້ນແທ້ 10 ແທ້. ອັນນີ້ ເພາະວ່າມັນເປັນເອກະຊົນ ແມ່ນເນາະ ມັນເປັນຄລີນິກທີ່ວ່າເພິ່ນດູແລເຮົາທຸກຢ່າງເດ້. ແມ່ນ ແຕ່ເພິ່ນດູແລດີ ຍອມຮັບ. ມັນແຕກຕ່າງກັບອັນນັ້ນທົ່ວໄປເດ້ເນາະ. ແຕ່ວ່າເລື່ອງເງິນນີ້ແນ່ນອນຢູ່ນີ້ນະ. ຢູ່ໃສຄືກັນ ຖ້າວ່າບໍລິການດີນະ ໜັກເນາະ ເນາະ ຂະໜາດບ່າວບຸນກໍຍັງບໍ່ຢາກເຂົ້າມາເດ້ ຖ້າບໍ່ຈຳເປັນບໍ່ເຂົ້າມາເດ້ມື້ນີ້ນະ. ໃສ່ແວ່ນ ຄືໃສ່ແວ່ນ. ເອົາ ຊິມາປົວຕາ. ເປັນຫຍັງ? ຕາບອດ. ຕາບອດ. ເອົ້າ ເວົ້າຕາບອດຫົວກັນບາດນີ້ເນາະ. ຫົວຕາຄືເກົ່າຕິ. ບໍ່ ເນາະ. ມັນຫຍັງຕາຄືບໍ່? ຮະ? ເປັນຫຍັງ? ບໍ່ ມັນທັນໄດ້ບອດ ຢ້ານມັນບອດຫັ້ນແຫຼະ ກໍເລີຍຊິມາໃຫ້ເພິ່ນຍຶງກ່ອນ. ຈັກຊິໂດນຈັກລ້ານໄດ໋ນີ້ ຍັງຮູ້ກັນເດ້ ເຍືອງເບິ່ງຊື່ໆນີ້ ບໍ່ຢາກຍ່າງເຂົ້າມາປານໃດດຽວນີ້ນະ. ຢ້ານໂດນຫຼາຍລ້ານນະ ບໍ່ມີເງິນຈ່າຍເລີຍ ເນາະ ຊ່ວງນີ້ເງິນບໍ່ຄ່ອຍມີຢູ່ເນາະ. ໂອ້ ຄ່ອຍແລ້ວ ຕັງບໍ່ມີເລີຍແຫຼະ ບ່າວບຸນ. ກໍບອດໃນຊ່ວງ ຕາອ້າຍອັນນັ້ນ ຕາເປັນຫຍັງ? ຕາເປັນຫຍັງບໍ່? ຕາບໍ່ສະບາຍ. ຕາບໍ່ສະບາຍ. ຕາເປັນໄຂ້. ຕາເປັນໄຂ້ເນາະ. ນີ້ ເອົາ ຈັບດູລຸງວະ ເປີດແບງໃຫ້ເບິ່ງ. ເຮີ້ຍ ໂອ້ ມີບໍ່? ໂອ້ ເອົາ ເອົາ ຕາເປັນໄຂ້. ເບິ່ງ ເບິ່ງ ເອົາ ເຈົ້າບໍ່ເປັນຫຼືໃຜເປັນນີ້ນະ? ເອົາຜູ້ຊາຍສະໂລບເລີຍເນາະ ອັນນີ້ໄມ້ກ່ອນ. ໂທດເດີ ເບິ່ງ ເຮີ້ຍ ໂອ້ ຜິດຂ້າງ. ໂອ້ ເປັນແຕ່ເຫິງແລ້ວບໍ່? ໂດຍ ແຕ່ເຫິງແລ້ວ. ຫື? ແຕ່ເຫິງແລ້ວ. ແຕ່ເຫິງແລ້ວ. ໂດຍ. ອໍ ເປັນ ມັນເຈັບບໍ່? ໂດຍ. ເພິ່ນວ່າມັນເປັນຫຍັງນີ້ນະ? ເລື່ອງຄົນຕວນ. ໂອ້ຍ ອ່ານບໍ່ອອກເນາະ. ຮະ? ອ່ານບໍ່ອອກ. ບໍ່ອອກກະມັນມີເປັນຮູບເປັນຫຍັງ ກໍເບິ່ງໃນຮູບຫັ້ນແຫຼະ. ກໍເລີຍເຕະນີ້ກໍມາຕາ. ແລ້ວແຫຼະ ເບິ່ງໃນນີ້ນະ ຍັງແລ້ວໂລດແຫຼະນີ້ນະ. ຈັກຊິເບິ່ງແບບໃດເນາະ ຄືຫົວກະໂຫຼກ. ເອົ້າ ກໍຫົວກະໂຫຼກໄດ້ນະ. ຮະ? ຫົວກະໂຫຼກ. ເອົ້າ ສະແກນຫົວນຳບໍ່? ແມ່ນ. ເອົາ ຄືໄດ້ສະແກນຫົວນຳ? ເອົ້າ ຂີ່ລົດປີ້ນທ້ອງຢູ່ບ້ານພຸ້ນແຫຼະ. ແລ້ວມັນ ເຈັບ ມັນເຈັບ. ເຈັບ. ແລ້ວເປັນຫຍັງບັດນີ້ ໂຕນີ້? ກວດເບິ່ງແລ້ວກະເພິ່ນວ່າບໍ່ໄດ້ເປັນຫຍັງ. ອໍ ຢ້ານວ່າເລືອດຄ້າງ ແລ້ວກະຢ້ານເລືອດອຸດຕັນໃນເສັ້ນເລືອດ. ເພາະວ່າເວລາມັນເຈັບແລ້ວມັນຕາຕົກຂຶ້ນມາໂລດ. ໂຕໃດໃສ່ມົດລູກບາດນີ້? ໂອ້ຍ ຢູ່ພຸ້ນ ໃສ ມີອີກໃບໜຶ່ງເດ້. ລູກກັນຕ່າງຫາກຕິ? ເອີ ນັ້ນແຫຼະ. ເບິ່ງກັນໄດ້ແຕ່ເບິ່ງຊື່ແຫຼະ ເຮົາບໍ່ຈັກເນາະ. ບໍ່ຈັກກັນແລ້ວນີ້ກະ ມີແຕ່ເພິ່ນແນະນຳບອກ. ມີແຕ່ພາສາອັງກິດຊ້ຳ ເພິ່ນເຮັດມານີ້ເນາະ. ເອີ ອັນນີ້ບໍ່? ແມ່ນ. ແມ່ນບໍ່? ຫູຄໍເດ້ນີ້ນະ. ມົດລູກບໍ່? ຫື? ມົດລູກ. ເອີ ມັນຄືເຫັນແຈ້ງຄັກແທ້ເນາະ. ມັນມີອີກໃບໜຶ່ງເດ້. ຮູບພາບຈຳລອງຊິຈັກ. ບໍ່ແລ້ວ ພາບເອັກຊເຣຄັກຢູ່ເດ້. ຍົກຄືແຈ້ງຄັກແທ້ຊິເນາະ. ເອັກຊເຣຄັກຢູ່ເດ້. ເອີ ເບິ່ງ ເບິ່ງ ນີ້ເດ້ ມັນເປັນ ມັນບວມໜ່ວຍມັນພຸ້ນນະ. ມັນແພ້ຫຍັງ? ບໍ່ຈັກ ຢູ່ໆກໍຄັດ ເປັນຄ້າຍໆນ້ຳນະໃນໜ່ວຍຕານະ. ບໍ່ໄປເລີຍ. ນີ້ເນື້ອງອກເດ້ນີ້ ແມ່ນບໍ່? ກໍຍັງອັກເສບຕອນນີ້ນະ. ໂອ້ ມັນກໍຊິ ຖ້າວ່າມາຫາໝໍບໍ່ທັນ ຫຼືຮັກສາບໍ່ທັນນີ້ ມັນກໍເວົ້າຢ່າງໜຶ່ງກໍ ໄດ້ຍົກມົດລູກ. ແມ່ນ ສຳລອງນີ້ກໍແມ່ນລະວ່າກັນຢູ່ທີ່ໄດ້. ຕັດຖິ້ມເລີຍນີ້. ເພາະວ່າມັນມີ ໃຊ້ງານນຳເດ້. ເພາະວ່າມັນເປັນມະເຮັງເດ້ ອັນນີ້ນະ ມະເຮັງໂລດແຫຼະ ມະເຮັງມົດລູກເນາະ. ແມ່ນ. ອຸ້ຍ ຄືເປັນຕາຢ້ານແທ້. ແມ່ນບໍ່ເລີຍບໍ່ນີ້ນະ? ແມ່ນ. ໂອ້ ພາບມັນກໍຊັດປານນີ້ບໍ່ນີ້? ເອີ ເພິ່ນກວດໃນທ້ອງຊິວ່າເອັກຊເຣ? ບໍ່ແລ້ວ ເພິ່ນກໍຖາມເຈົ້າໂຕມັນບໍ່ໄດ້ ເພິ່ນກໍໜ້າຈະກວດຊ່ອງຄອດນັ້ນແຫຼະ. ໂອ້ ເອີ ຮູ້ໄດ້ຊັ້ນເນາະ. ບໍ່ ຄິດວ່າເພິ່ນອັນນ່າ ໃຊ້ອັນນັ້ນຖູຂ້າງນອກນະ ຄືແຈ້ງຄັກແທ້. ບໍ່ແມ່ນເດີ. ບໍ່ແມ່ນເນາະ. ພໍຈຶ່ງວ່າແຈ້ງຄັກ. ມັນກໍກວດເບິດນັ້ນແຫຼະ. ແຕ່ມັນບໍ່ແຈ້ງແບບນີ້ເນາະ. ແມ່ນ. ອັນນີ້ມັນລຸ້ນກ້ອງສອດເຂົ້າເລີຍໄດ໋ນີ້. ແມ່ນ. ລຸ້ນແບບລຸ້ນກ້ອງສອດເຂົ້າເລີຍນີ້ນະເນາະ ມັນຈັ່ງແຈ້ງຄັກປານນີ້. ໂອ້ ເນາະ ຕອນນີ້ນະ ມີແຕ່ວ່າໃຫ້ຢາຟັງເບິ່ງຈັກມື້ນີ້ກັບມື້ອື່ນ. ຟັງເບິ່ງມື້ອື່ນ ຖ້າມັນຍັງບໍ່ໄຄກະຢູ່ຕໍ່ອີກ. ເພາະວ່າ ຄືເວົ້າງ່າຍ ໝໍເພິ່ນກວດເຫັນແລ້ວກະ ເພິ່ນກະຊິປ່ອຍໃຫ້ເມືອໂລດ ເມືອໄດ້ ແຕ່ວ່າຈະເມືອ ເພິ່ນຈະວ່າ ມັນບໍ່ເຊົາ ບໍ່ເຊົາ. ອັນນີ້ກະ ອັນນີ້ກະເຊົາຢູ່ ເຊົາຍາກວ່າ. ຖ້າຖາມວ່າອັນນີ້ໃຊ້ຢາກະຊິເຊົາມື້ດຽວ ແລ້ວມັນກໍບໍ່ແມ່ນ ເຮົາກໍຕ້ອງ ໄລຍະຍາວ ໄລຍະຍາວ ພຽງແຕ່ວ່າລະງັບໄປ ກະກໍຕ້ອງລະງັບການຢູ່ການກິນນຳແດ່. ແມ່ນ ໂດຍສະເພາະ ມື້ກີ້ນີ້ກໍວ່າບຸນເພິ່ນປາມາ ບຸນສາລະວັນ ວ່າຄືຕື່ນນະ. ບໍ່ ຄືຄິດວ່າອາຍ ຄິດວ່າອາຍພຸ້ນ. ຮະ? ຄືຄິດວ່າອາຍມາມື້ກີ້ນີ້ ບັດອັນໄດ້ຍິນທາງລຸງເພິ່ນບອກເດ້ ວ່າທາງບ່າວບຸນຈະເຂົ້າມາ ຄືຄິດວ່າທາງອ້າຍມາ ບັດມາ ເອົ້າ ຄືບໍ່ແມ່ນ. ໜ້າລາວຂາວເລີຍເດ້. ໜ້າລາວຂາວເດ້ ລາວທາແປ້ງຫຼາຍເດ້ນະ. ເນາະ ມາກໍເລີຍ ຖ້າວ່າຜູ້ອື່ນເພິ່ນບໍ່ມີທາງໄປ ວ່າເພິ່ນຈະອອກຜູ້ອື່ນໄປ ຄັນລາວບໍ່ວ່າງ ໃຫ້ເຈົ້າໄປສົ່ງໄດ້ ລາວວ່າງ. ຫື? ສົ່ງຜູ້ອື່ນ. ສົ່ງໃສ? ຄືບໍ່ໄດ້ ຄຳ ທັງເທື່ອວ່າບຸນສາລະວັນບໍ່ວ່າງ. ເບິ່ງຫັ້ນແຫຼະ ເພາະວ່າຍັງບໍ່ແນ່ໃຈນີ້ກໍໄດ້. ເນາະ ເວົ້ານຳທີມງານຜູ້ມີລົດພີ່ນ້ອງເນາະ. ເນາະ ກະອາດຈະຂໍເງິນຂໍແຮງນຳ ເພາະວ່າຈະໄດ້ຫຼຸດຄ່າໃຊ້ຈ່າຍສ່ວນນີ້ ເພາະວ່າເງິນກໍເບິດແລ້ວນະ. ມື້ອື່ນເພື່ອຈະໄດ້ອອກມາສີເຂົ້າສີນ້ຳອີກ. ແຕ່ວ່າກໍບໍ່ຮູ້ວ່າຊິໄດ້ອອກຫຼືບໍ່ ຍັງບໍ່ແນ່ໃຈນະ. ແຕ່ວ່າເຈົ້າວ່າງກໍເປັນຫຍັງ ຄັນວ່າບຸນວັນສາລະວັນ ຄັນລາວບໍ່ວ່າງ ກໍນັ່ງລົດສອງແຖວມື້ເກົ່າຫັ້ນນະ. ມາສອງແຖວບໍ່ນີ້ນະ? ແມ່ນ. ກໍບອກເຜື່ອໄວ້. ມາສອງແຖວເບິດເລີຍ. ເຮົາມາລົດຈັກ ເປັນໄດ້ສອງແຖວ. ແລ້ວຟັງເບິ່ງເນາະ ຄັນໄດ້ອອກກະ ຖ້າວ່ານີ້ກະຍັງບໍ່ແນ່ໃຈວ່າມື້ອື່ນຈະໄດ້ໄປໃສ. ແມ່ນ. ເນາະ ຫຍັງບັດນີ້? ໂອ້ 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 ກະດີນີ້. ໂອ້ ສຳລູກແສງເດືອນນີ້. ເນາະ ໂພດໂພ ສຽງໂທລະສັບກໍໄດ້. ໂອ້ ນຶກວ່າສຽງເດືອນເນາະ. ບໍ່ທັນຈູ້ ບໍ່ທັນຈູ້ນີ້ ບໍ່ທັນກັບເນາະ. ຍັງ. ໂດຍ. ເພິ່ນໂທມາວ່າ ກັບແລ້ວບໍ່ ເພິ່ນວ່າ. ທາງນີ້ກໍບໍ່ທັນຈູ້ ບໍ່ທັນກັບ ເພິ່ນວ່າເນາະ. ໂທບອກແມ່ແລ້ວບໍ່? ບອກແລ້ວບໍ່ວ່ານອນຄ້າງຄືນ? ຄ້າງຄືນຢູ່ແລ້ວມື້ນີ້ເນາະ ເພາະວ່າມັນອາການ ເພິ່ນໃສ່ຢາເດ້ເນາະ. ເມືອບໍ່ ຫຼືບໍ່ໄດ້ເມືອ? ບໍ່ໄດ້ເມືອ. ບໍ່ໄດ້ເມືອດອກ ຄຳວ່າໜັກແບບນີ້ນະ ໂອ້ຍ ຍາກແຫຼະ. ໂອ້ ຄຳເມືອນີ້ຍັງແລ້ວນະ. ເນາະ ບໍ່ໄດ້ຜົວເລີຍແຫຼະ. ມັນໄດ້ນະ ມັນໄດ້ຢູ່ດອກ ແຕ່ວ່າຕັດອັນນ່າຖິ້ມມົດລູກນະ. ໂອ້ ເພື່ອຊິຕັດຖິ້ມ ບໍ່ໄດ້ເຈົ້າຊິມັກກ່ອນ. ຕັດຖິ້ມກ່ອນມັນນີ້ນະ. ເອົ້າ ເຈົ້າຮັກສາ ເຈົ້າກວດເຫັນແລ້ວ ເຈົ້າຍັງບໍ່ຮັກສາຢູ່. ວ່າເນາະ ເຫັນໄດ້ຊະ ເງິນຄຳບໍ່ເຖິງນີ້ນະ. ຕັດກໍຍັງແພງຄືເກົ່າ. ແພງຢູ່. ເພື່ອຈະຮັກສາຫາຍອີກຄັບ. ແຕ່ວ່າຄຳວ່າຄົນໄຂ້ມານີ້ກໍເຕັມເດ້ ຕຽງນີ້ມີໝ່ອງນອນເດ້ນີ້. ຄົນໄຂ້ມານອນຢູ່ພື້ນ. ຕ້ອງຫາໝ່ອງນອນພື້ນແລ້ວເນາະ. ບໍ່ໄດ້ຕຽມຂອງຫຍັງມາບໍ່ຕອນມາ? ບອກໃຫ້ເອົາເສື້ອຜ້າເດ້ ເພິ່ນວ່າຍັງບໍ່ຖືຍັງ. ເພາະວ່າສ່ວນຫຼາຍມາແບບນີ້ນະ ເພິ່ນຊິໃຫ້ນອນຢູ່ແລ້ວ. ມານີ້ນະ ຍາກ. ເຂົາບອກຢູ່ວ່າ ຄືເພິ່ນຈົກໃຊ່ລະ ຄືເພິ່ນຈົກໃຊ່ແລ້ວ ເສື້ອມາຮອດໂຮງໝໍຈະບໍ່ເຫັນ. ບໍ່ ໄປຊື້ເລີຍ ຊື້ໃໝ່ ເສຍເງິນ. ໂດຍ ພໍໄປເສຍເງິນຊື້ເສື້ອອີກ. ໃຊ້ຕົວເກົ່າກໍໄດ້ລະ. ໄດ້ຢູ່ ເກົ່າແລ້ວ ຜູ້ເຮົານັ່ງໃກ້ນີ້ ເຮົາຄືວ່າເຮົາສອງມື້ເດ້ນີ້ ມື້ນີ້ກໍຍັງ ນ້ຳມື້ເຮົາບໍ່ໄດ້ອາບ. ເລີ່ມເປັນປະມານຈັກເດືອນແລ້ວນີ້? ເດືອນໜຶ່ງ. ເດືອນໜຶ່ງ. ໂດຍ. ມັນບໍ່ເລີ່ມເປັນອັນນີ້ ມັນເລືອດທີ່ໄຫຼບໍ່ຢຸດເປັນເດືອນ ແຕ່ເລີ່ມເປັນ ມັນເປັນແຕ່ເຫິງແລ້ວ. ຕ້ອງໃສ່ໂຊຟີຕະຫຼອດ. ຈັ່ງຊີ້ບໍ່? ບາງມື້ກໍບໍ່ໄດ້ໃສ່. ໃຫ້ກວດເປັນປະຈຳເດືອນໄດ້ເນາະ. ໃສ່ແບບໃສ່ກໍບໍ່ໄຫວອີກ ໝົດເປັນສອບພຸ້ນ. ໃສ່ໝົດເປັນສອບ. ເປັນສອບ. ແຖວນັ້ນບໍ່ແມ່ນຂອງໃຜລະຕິ. ໂອ້ ນ້ອງມັນກໍແມ່ນຢູ່ເດ້ ເບິດເປັນສອບຢູ່ເດ້ ເພາະວ່າ ເອົ້າ ມື້ລະສີ່ສາມແຜ່ນພຸ້ນຈັກ. ມື້ລະສາມແຜ່ນມັນກໍແມ່ນຢູ່ເດ້. ຍັງກົວອີກເດ້ ຍັງກົວແລ້ວເນາະ. ມັນໄຫຼແຮງວ່າຕິ ໄຫຼແຮງບໍ່? ບໍ່ໄດ້ ທຳມະດາ ແຕ່ວ່າຍາມກາງຄືນແຮງ. ກາງຄືນກັບຕອນເຊົ້າ. ຄືເວົ້າງ່າຍ ມົດລູກມັນອັກເສບແຮງເນາະ ເລືອດມັນອອກ ເພາະວ່າເຫັນໃນຮູບເປັນຕາຢ້ານຢູ່ນະເນາະ ບີຄືຍຸຍຢູ່. ເອົາ ກໍເບິ່ງອັນນີ້ເນາະ ເຮົາຄິດວ່າມັນ ບໍ່ໄດ້ຄິດວ່າອັນນັ້ນເດ້ ຄິດວ່າເພິ່ນກວດ ຄືເຮົາກວດແຕ່ເກົ່າຫັ້ນເດ້. ພາຍໃນຊ່ອງຄອດ. ມັນຄືເຫັນຄັກແທ້ນະ ເຫັນເປັນສີແດງນັ້ນເລີຍເນາະ. ແດງຊ້ຳ. ມັນບໍ່ໄດ້ຄືອັນວ່າເຮົາ ຄືເຮົາກວດອັນນັ້ນ. ບໍ່ງາມ ຊ້ຳອັກເສບເນາະ. ເປັນແຜ ອັກເສບ. ແຜຊ້ຳແບບ ຄືໜ້າຜາກທີ່ວ່າເລືອດບໍ່ອອກນີ້. ອັນນີ້ ອັນໜ້າຜາກນີ້ເປັນຫຍັງຈະ? ອັນນີ້ແຫຼະມາກວດນີ້ແຫຼະ ເອັກຊະເຣນີ້ເດ້. ຄິດວ່າເປັນຂີ້ກາກລົມນະ. ບໍ່. ມັນແມ່ນບໍ່? ທຸກສິ່ງທຸກຢ່າງ ທຸກຢ່າງ. ໄປກວດຢູ່ ໄປເອັກຊະເຣສະຫວັນ. ອັນນີ້ນະ ແລ້ວກັບມາ. ອັນຢູ່ໃຊ່ນັ້ນ ຢູ່ນັ້ນບໍ່ ຢູ່ໂຕອັນວົງວຽນບໍ່? ໝ່ອງອັນເຈົ້າໄປເດ້. ຢູ່ຫັ້ນມັນຊິໃຫຍ່ກວ່ານີ້. ແມ່ນ. ມັນຊິມີຄົບກວ່ານີ້. ສາຂາ ວ່າງ່າຍ ໂຕນັ້ນເປັນສາຂາໃຫຍ່ເພິ່ນເນາະ. ນີ້ເປັນສາຂາຍ່ອຍ. ແມ່ນ ໂຕນັ້ນເປີດກ່ອນເດ້. ນີ້ເປີດນຳຫຼັງ ເປີດນຳຫຼັງ ນີ້ແຫຼະເນາະ. ໝໍເພິ່ນຢູ່ຢູ່ບໍ່? ໝໍວະ? ຢູ່. ຊິໄປກວດ. ໝໍນັ້ນ ຜູ້ນັ້ນ ຄືເຫັນລາວຖອດໃສ່ເສື້ອອັນນັ້ນ. ໄປລະ. ຈັກແລ້ວ ມັນມີໝໍຈັກຄົນ? ຈັກແຫຼະ ບໍ່ຮູ້ກັນ ກະສ່ວນຫຼາຍກໍມາພໍ້ແຕ່ລາວຫັ້ນແຫຼະ. ເຫັນລາວຖອດເສື້ອກັກອອກເລີຍ. ຈະຊິເປັນຫຍັງ? ລາວກໍຕວດໄດ້ຢູ່ ຖອດເສື້ອກັນເນາະ. ເນາະ ບໍ່ເອົາ ວ່າລະ ຖອດເສື້ອແລ້ວ ອັນວ່າຕວດບໍ່ໄດ້ວ່າເນາະ ເອີຍເນາະ. ເອົາ ຢ້ານວ່າຄືອັນເຂົາວ່າ ເວົ້າອັນຕຳຫຼວດນັ້ນເດ້ ວ່າອັນ ວ່າເຈົ້າເກັ່ງ ຖອດຊຸດອອກມາຕີຂ້ອຍ ຖອດຊຸດເສື້ອຕຳຫຼວດອອກມາຕີໄດ້ບໍ່? ບັດໃສ່ເສື້ອຕຳຫຼວດບໍ່ກ້າຕີບໍ່? ຢ້ານ ເປັນຈັ່ງຊັ້ນນະ. ຈັ່ງວ່າເດ້ຊະເນາະ ວ່າຊິໄປຕວດເບິ່ງຕາກ່ອນພີ່ນ້ອງເອີຍເນາະ ຫາຢາກິນກ່ອນ ວ່າມັນໜັກຢູ່ແລ້ວມື້ນີ້ ມັນຄັດແຮງ ຂັບລົດກໍປວດຢູ່ ບໍ່ເຄີຍເປັນນະ ບໍ່ເຄີຍເປັນຈັກເທື່ອ ອັນວ່າແບບ ມັນຄ້າຍໆມັນໂພງຫັ້ນນະ ຂ້າງໃນເປັນບວມໆ ວ່າສີກໍບໍ່ໄດ້ສີປານໃດເນາະ ກໍເລີຍມາຕວດເລີຍ ພາລູກໄປເບິ່ງລີງມື້ນີ້ເນາະ ກໍເລີຍມາ ດົງລີງ ແມ່ນ ດົງລີງ ອ້າວ ດົງລີງມາເລີຍ ອອກຈາກບ້ານນາແພກໂຄ ວົນຢູ່ເລີຍ ອອກມາລັດວິງກາມາທາງສຸຍເນາະ. ວົນເລີຍມື້ນີ້ນະ ອອກຫຼັກ 35 ຍິງເອົາພີ້ ອ້າວ ບໍ່ເຄີຍເບິ່ງລີງບໍ່? ເຄີຍເບິ່ງຢູ່. ເຄີຍເຫັນບໍ່ດົງລີງ? ເຄີຍເຫັນເນາະ. ຢູ່ໃສ? ຢູ່ວຽງຕອນນັ້ນ. ຕອນຢູ່ວຽງພຸ້ນເຄີຍເຫັນ. ຢູ່ວຽງ. ຢູ່ວຽງ ເພາະຢູ່ນີ້ ອັນນີ້ດົງລີງ ປ່າລີງ ຢູ່ບ້ານສະຂຶດນີ້ເດ້. ເນາະ ພາລູກສາວນອນຢູ່ລົດນີ້ ກອກໆຢູ່. ບໍ່? ນອນຫຼັບກັບແມ່ຫັ້ນແຫຼະ ສອງຄົນ ນອນຫຼັບເລີຍບໍ່ໄດ້ລົງມາເນາະ. ໃຊ້ເຈົ້າພາຂ້ອຍໄປຫາໝໍກວ່າສະບັດນີ້ເນາະ ກໍຄືໄປຕວດຕາຄືກັນເດີບັດນີ້ເດີ. ດຽວຈຶ່ງຊິມາໃໝ່ດອກ ຫາຕວດຕາກ່ອນເຖາະ. ຈັກວ່າຊິໃຫ້ຂ້ອຍນອນຄືນ ຈັກນອນບໍ່ໄດ້ເດ້ນີ້ ນອນຄ້າງຄືນບໍ່ໄດ້ຄືກັນເດ້ເນາະ. ເອີຍເນາະ ເອົາ ດຽວກໍເຊົາແລ້ວ ບໍ່ເປັນຫຍັງດອກເນາະ. ໂດຍ. ເອົາໄມ້ມາກ່ອນ ດຽວໄປຫາຕວດຕາກ່ອນ ຕາບໍ່ຢູ່ ເນາະ ຕາບໍ່ສະບາຍ. ໃສເຮີ້ຍ ໝໍຢູ່ໃສເດ້ບາດ ມາໂຮງໝໍມີແຕ່ຄົນໄຂ້ເດ້. ເຮົາຕ້ອງມາພີ້ແຫຼະເນາະ ໝ່ອງເຄົາເຕີພີ້ແຫຼະເນາະ. ຄືຊິແມ່ນເພິ່ນແຫຼະໂທຫາເຮົາກີ້ເນາະ. ແມ່ນບໍ່? ມັນເບີແນວໃດ? ເບີແນວໃດ? 993. ເບີຂ້ອຍ 96115 115. ເອີ ແມ່ນແລ້ວ ຈະໂທຫາເຮົາກີ້ນີ້. ແມ່ນບໍ່? ຄົນຂາຍຊື່ຫຍັງ? ຫື? ຄົນຂາຍຊື່ຫຍັງ? ຊື່ສົມ. ແມ່ນ ຂ້ອຍໂທມື້ນີ້. ແຕ່ມາມື້ນີ້ບໍ່ແມ່ນຄົນຂາຍຊື່ສົມເດີ ຊື່ບຸນມື້ນີ້. ເອີ ແມ່ນບໍ່? ແມ່ນ. ໂດຍ ເຮັດແນວໃດມື້ນີ້? ຈ່າຍເງິນໃຫ້ໃຜ? ຈ່າຍແລ້ວບໍ່? ຍັງທັນໄດ້ຈ່າຍ ທັນໄດ້ຕວດເນາະ. ມາຕວດຕານີ້ນະ ຕາມັນເຄືອງໆນະ ວ່າມັນເປັນຫຍັງ. ໂດຍ ໂດຍ. ນີ້ວ່າ ຊື້ແນວໃດ? ຊື້ສົມນີ້ແມ່ນບໍ່? ໄປເອົາຂໍ້ມູນເກົ່າເລີຍເນາະ. ໂດຍ ເອົ້າ ມາແລ້ວ. ເອີ ເອົ້າ ມາພໍ້ກັນອີກແລ້ວ. ເອີ ຄືເກົ່າເນາະ. ໂອ້ ຄືເກົ່າ ຄືເກົ່າ. ພໍ້ໃນບ້ານນີ້ແຫຼະ. ມາຕອນນັ້ນກໍພໍ້ເນາະ. ມານີ້ກໍພໍ້ເກົ່າ ມານີ້ພໍ້ເກົ່າອີກ. ເຈົ້າໜັກກັນມາເນາະ. ເນາະ. ແມ່ນເນາະ. ພາໃຜມາ? ເຮົານີ້ແຫຼະ. ເປັນຫຍັງ? ຕາເດ້ນະ ມັນເປັນ ເອົາໄປລົງບໍ່? ຈັກຈັ່ງວ່າມັນເປັນຄ້າຍໆນ້ຳເນາະ. ແມ່ນ ເປັນຄື ມັນເປັນເຄືອງໆຫັ້ນນະ ຄ້າຍໆ ແມ່ນ ມັນໂປ່ງໃນໜ່ວຍມັນນະ. ມັນເປັນຕາຕໍ ແລ້ວກໍຊີ້ນໂປ່ງຕິ. ຮະ? ຊີ້ນໂປ່ງ ບໍ່ແມ່ນຕິ ມັນກໍເປັນຄ້າຍໆນ້ຳນີ້ນະ. ຢູ່ໃສ ຢູ່ໃສ? ຂ້ອຍລົງຕື່ມນະ ມັນນັ້ນເລີຍ. ໄປຫາໝໍເພິ່ນໄດ້ເນາະ ຖຽງໝໍບໍ່ໄດ້. ໃສໝໍ ຢູ່ຫ້ອງໃດນະ? ໂອ້ ນີ້ບໍ່? ສະບາຍດີ ສະບາຍດີ. ຕວດຕາ. ຮະ? ຕວດຕາ. ເຈົ້າກໍກວດນະ. ກວດຕານີ້ແຫຼະ. ກໍເຂົາບອກຢູ່ ຄັນລາວໃສ່ເສື້ອ ລາວບໍ່ກວດ ບອກຢູ່. ໂອ້ ລາວຖອດເສື້ອ. ຄັນໃສ່ເສື້ອລາວຕວດ. ຕາເປັນຫຍັງໄງ? ແມ່ນ. ຮະ? ຕາເປັນຫຍັງ? ຕາບໍ່ສະບາຍຢູ່. ຈັກມື້ເລີຍ? ປະມານສາມມື້. ມີຂີ້ຕາບໍ່? ມີ ຕື່ນເຊົ້າມານະ. ເລິກລົງເນາະ ເບິ່ງລົງ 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 ເບິ່ງລົງ. ບໍ່ເປັນຫຍັງ. ບໍ່ເປັນຫຍັງບໍ່? ບໍ່. ຖ້າຢູ່ນອກນີ້ ໄອ້ຈັກຢາເມືອຢອດຕາລະເຊົາ. ຈັກຢາຢອດຕາລະເຊົາເນາະ. ແມ່ນ ບໍ່ກິນກໍໄດ້. ບໍ່ກິນກໍໄດ້ເນາະ. ອໍ ດຽວເຊົາເພິ່ນ ໄຄຢູ່ແບບນີ້. ໂອ້ຍ ຕາບໍ່ສະບາຍ. ຕາບໍ່ສະບາຍພີ່ນ້ອງເອີຍ. ບໍ່ເປັນຫຍັງເນາະ ມັນເປັນຄ້າຍໆນ້ຳ ບໍ່ເປັນຫຍັງເນາະ. ມັນເປັນຄ້າຍໆຂີ້ເຫຍື້ອເຂົ້ານີ້ເດ້ ແຕ່ວ່າສອງສາມມື້ແລ້ວມັນ ບໍ່ເປັນຫຍັງ ເປັນຕາບໍ່ກິນກໍໄດ້. ເອົາແຕ່ຢາຢອດເນາະ. ແມ່ນ. ໂດຍ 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 ໂອເຄ ພີ່ນ້ອງເອີຍ ໄຄຢູ່ສະເພາະນີ້ເນາະ. ບໍ່ເປັນຫຍັງ ແຕ່ວ່າບໍ່ເປັນຫຍັງ. ໂດຍ ແມ່ນ ເຊື່ອເພິ່ນຢູ່ໄດ໋ ເພິ່ນເວົ້າຕົງໆໄດ໋ນີ້ນະ. ຄືອັນໃດທີ່ວ່າເພິ່ນຮັບບໍ່ໄດ້ ເພິ່ນກໍບອກວ່າຮັບບໍ່ໄດ້ໂລດເນາະ. ແມ່ນ. ໂລກໃດທີ່ວ່າມັນຮ້າຍແຮງນີ້ ກໍຄືຮັບບໍ່ໄດ້. ເອົາໄດ້ ເວົ້າບໍ່ເອົາໄດ້. ແມ່ນ ອັນໃດວ່າເອົາໄດ້ກໍເອົາໄດ້ເລີຍເນາະ. ໂອເຄລະ ໄປຊະເນາະ ຂອບໃຈ. ໂອເຄ ຖ້າເອົາຢາຢ່າງດຽວເນາະ. ແມ່ນ. ໂອເຄ ໂອເຄ. ບໍ່ກິນເດ້ ບໍ່ກິນໂລດນະ ເດ້ ຢອດຕາລະເຊົາເລີຍ. ຢອດຕາພໍເນາະ. ໂອເຄ ໂອເຄ. ຢອດຕາຢ່າງດຽວແລ້ວບໍ່? ຢອດຕາຢ່າງດຽວ. ມື້ຄືນນີ້ກໍຢອດຢູ່ ຊື້ມາຢອດຢູ່ ລອງເບິ່ງຫັ້ນນະວ່າຢາມັນຄືກັນບໍ່ເນາະ. ບາງເທື່ອມັນບໍ່ຄືກັນເດ້ ເຮົາເອົາຢາໃສ່ບັດ. ອັນນີ້ຢາເຮົາກວດອາການນີ້. ມັນມາເອົາຢາຢູ່ຫັ້ນກ່ອນກໍໄດ້. ໂດຍ ໂດຍ ແມ່ນໆ ໂອເຄ ດຽວມາເອົາກໍໄດ້ຊະເນາະ. ມາພີ້ໄດ້ຊະ ມານ້ອງກຶກ່ອນເນາະ. ເອົ້າ ບໍ່ແມ່ນເດ້ ຫຼົງທາງ. ໂອ້ ຈົນຫຼົງທາງພີ່ນ້ອງເອີຍ. ເປັນສ່ອງຕາຫຼາຍໂພດມື້ກີ້ນີ້. ໃຜເປັນຫຍັງນີ້ນະ? ເຈົ້າບໍ່? ແມ່ນ ມາກວດນັ້ນແຫຼະ. ເຈັບທ້ອງບໍ່? ບໍ່ເຈັບນີ້ ປາກບ້ຽວ. ປາກບ້ຽວ. ເຈັບປານໃດ ປາກບ້ຽວນະ? ເຈັບນີ້ ເຈັບນີ້ ປາກບ້ຽວ ເຕັງໄປ. ເອີ ບໍ່ງ່າຍ ເສັ້ນສາດເດ້. ເນາະ ມັນຈອງເນາະ. ມະນາວ ລຸງຈອງເດ້ ມັນຕວດຕາ ຕາບໍ່ສະບາຍ ຕາບໍ່ຢູ່ ຕາບໍ່ຢູ່ ແລ້ວມາກັບເພິ່ນມາອັນນີ້ເດ້ ພາເພິ່ນມາອັນໂຮງໝໍນີ້ເດ້. ໂອ້ຍ ເຈັບ ເຈັບມາຈົນປາກບ້ຽວແລ້ວ ເນາະ ແນວຢູ່ ນ້ອງເອີຍ ຫຼາຍຄົນກໍຫຼາຍເປັນ. ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ເອົາແວ່ນບໍ່ເຫັນເຮີ້ຍ ແວ່ນນີ້ເດ້ ເຫັນແລ້ວ. ໂອ້ ເພິ່ນບອກວ່າບໍ່ເປັນຫຍັງ ຢອດຢາກໍເຊົາ ເພິ່ນວ່າ ໄຄຢູ່ວ່າເນາະ. ອ້າຍຄັນມາຕອນນັ້ນຄັນ ຮະ? ອ້າຍຄັນຕາຍ ກໍບໍ່ຖືວ່າຄັນ ມັນກໍທຳມະດານະ ບໍ່ຖືວ່າຄັນເນາະ. ແຕ່ຕອນນີ້ກໍບໍ່ໄດ້ຄັນປານໃດນະ ບໍ່ໄດ້ຮູ້ສຶກວ່າຄັນເລີຍ ທຳມະດາ. ແຕ່ວ່າ ເຄີຍເປັນຢູ່ແບບເປັນຕັງໝົດ 2 ເດືອນ. ບໍ່? ແມ່ນ ຄືອ້າຍແຫຼະ ຖູເລີຍ ຄືວ່າບາດຕາ ປານນັ້ນມັນກໍເຊົາເອງ. ແມ່ນ ແຕ່ວ່າມັນ ອັນນີ້ມັນເປັນຄ້າຍໆນ້ຳເນາະ ມັນຮອດສີຫຼາຍຈັງເນາະ ມັນໂພງ ມັນສີຫຼາຍ ມັນໂພງ. ແມ່ນ. ອໍ ມັນບາດບໍ່ໃຊ່. ວານນີ້ມັນແດງ. ບໍ່ແມ່ນ ມັນອັກເສບ. ແມ່ນ ແຕ່ວ່າຕອນນີ້ມັນຄັດໆເດ້ ຄັດໆເດ້ ມັນ ໂຕນີ້ມັນຂຶ້ນມາເນາະ. ແມ່ນ ມັນຫຼອກ. ມາໂຮງໝໍກໍຫຼາຍຄົນກໍຫຼາຍເປັນເນາະ. ມາເມື່ອກີ້ກັບພໍ່ຄົນບ້ານເຮົານີ້ກໍເຈັບງວດລົ້ນວະ. ເຈັບ ເຈັບໝ່ອງນີ້ ປາກບ້ຽວ. ເຈັບງວດລົ້ນປາກບ້ຽວ. ຕ້ອງມາຫາໝໍ ນັ້ນແຫຼະເນາະ. ບັດນີ້ມີແຕ່ວ່າຕອນແລງ ທັງເພິ່ນນອນກັນສອງຄົນບໍ່? ເຂົາກໍຊິຢູ່ເຝົ້າເຮົາ. ເຂົາລຸງໜວດຊິຢູ່ ເພາະວ່າຖ້າເຮົາບໍ່ເມືອ ຖ້າເຮົາເມືອນີ້ ບາງເທື່ອໝໍມັນຕ້ອງຢາກເອີ້ນ ຢາກໄຖ່ຢາກຖາມເດ້ ເພາະວ່າມັນຂຶ້ນຢູ່ກັບເຮົາຫັ້ນນະ. ຊິຍາກ. ຢ້ານວ່າມັນໝ່ອງພັກໝ່ອງເຊົານີ້ແຫຼະ. ແມ່ນ ຄັນໃນໃຈເຮົາກໍອາດຈະເມືອໝ່ອງສະດວກພຸ້ນແຫຼະ. ແລ້ວກໍວ່າອັນນັ້ນກໍໂທເອົາ. ຫຍັງກະ ກໍວ່ານີ້ກໍຟັງເບິ່ງ ຄືວ່າຊ່ວງເດິກ ກໍວ່າມັນກໍຊິມາຮັບ. ຖ້າເບິ່ງອີກທີ. ກໍນີ້ໝ່ອງຢູ່ໝ່ອງນອນນີ້ແຫຼະເນາະ. ເທື່ອບັດເຮົາຊິເມືອ ບັດອາຈານນ້ອງເພິ່ນ ແມ່ກໍບໍ່ໄດ້ມາ. ບັດນີ້ຂໍ້ມູນອີ່ຫຍັງກໍເຮົາເປັນຄົນແລ່ນເດ້. ບາງເທື່ອເພິ່ນຢາກຖາມບໍ່ ເທື່ອເພິ່ນຢາກຕ້ອງການເງິນ ຕ້ອງການຫຍັງຊີ້ນະ ຄ່າໃຊ້ຈ່າຍ ເພາະວ່າຢູ່ນີ້ມັນຕ້ອງຈ່າຍເງິນກ່ອນເອົາຢາເນາະ. ແມ່ນໆ ເພິ່ນຊິຈ່າຍເປັນອັນນັ້ນ ງວດມື້ນີ້ລະຈ່າຍແລ້ວລອບໜຶ່ງເນາະ. ແມ່ນ ມື້ນີ້ນະ ຖ້າເພິ່ນໃຊ້ຢາອີກ ມື້ອື່ນ ມື້ອື່ນຫຼືວ່າຕອນແລງຈ່າຍອີກ ປະມານນັ້ນກະ ເພິ່ນຊິເປັນຊຸດເດ້. ໂດຍ ເອົາ ດຽວກໍດີກໍເຊົາດອກເນາະ. ເປັນຫຍັງດອກ ເນຍ ຢູ່ນຳກັນເນາະ. ໄປຊະ ບ່າວບຸນກໍຊິໄປຮັບຢາກ່ອນເດີບັດນີ້ເດີ. ຈັ່ງໃດກໍເຊົາໄວໆເນາະ. ຢູ່ດີມີແຮງ. ຈັ່ງໃດກໍພຸ້ນແຫຼະ ຖ້າວ່ານັ້ນກໍຟັງເບິ່ງເນາະ ວ່າຊິໄດ້ໄປນັ້ນບໍ່ ມື້ອື່ນ ບາງເທື່ອບ່າວບຸນກໍວ່າຊິເດີນທາງຄືກັນເດ້. ຢູ່ພີ້ກໍມັນບໍ່ມີວຽກ ພີ່ນ້ອງເອີຍເນາະ. ເພາະວ່າຕິດວຽກຢູ່ເຊໂປນຢູ່ ບາງເທື່ອກໍອາດຈະເດີນທາງມື້ອື່ນຄືກັນ ຟັງເບິ່ງ ມາຫາ ລົງມາມື້ວານ ມື້ຊືນ ມື້ຊືນ ແມ່ນ ມື້ວານນີ້ຫວາ ຂ້ອຍກໍເຫັນ ມື້ຊືນ ມື້ຊືນບໍ່? ແມ່ນ ມື້ຊືນ ຟັງເບິ່ງ ຫາສີເຂົ້າສີນ້ຳກ່ອນເນາະ ຈັ່ງວ່າກັນ. ໄປຊະ ໄປເດີ ຮັບຢາກ່ອນ ຢູ່ດີມີແຮງເນາະ. ສະບາຍດີ ສະບາຍດີເນາະ. ໄປຊະ ພີ່ນ້ອງເອີຍເນາະ ບ່າວບຸນກໍຊິໄປຫາຮັບຢົງຮັບຢາ ແລ້ວກໍຊິພາລູກກັບກ່ອນນອນ ພີ່ນ້ອງເອີຍເນາະ. ໄປເດີ ສະບາຍດີ ພີ່ນ້ອງເອີຍເນາະ. ຖ້າຢູ່ຕາບໍ່ໄດ້ເປັນຫຍັງແຮງເພິ່ນວ່າ ໄປໆເນາະ.